ສະບາຍດີທຸກຄົນ, ມື້ນີ້ເຮົາກໍເຂົ້າຄົວເອງເນາະ, ຈະມາໂຊສີມືຕຳໝາກແຕງເນາະ ແບບບ້ານໆຂອງເຮົາເອງຈ້າ. ນີ້ເຮົາປຸງເຄື່ອງປຸງແລ້ວກໍຕຳໝາກພິກໃຫ້ເຂົ້າກັນເນາະ, ກໍໃສ່ມະເຂືອເທດລົງໄປ, ໃສ່ໝາກເລັ່ນຫັ້ນແຫຼະເນາະ, ເຮົາກໍດັດຈະລິດເອີ້ນມະເຂືອເທດ. ຕໍ່ດ້ວຍນ້ຳປາແດກຄ່ະ, ໃສ່ຫຼາຍແຊບຫຼາຍ, ໃສ່ຫຼາຍນົວຫຼາຍຈ້າ. ນີ້ເຮົາມັກນົວໆ ເຮົາກໍເທລົງໄປ, ຕໍ່ດ້ວຍໝາກນາວຈ້າ, ມັກສົ້ມໆກໍໃສ່ຫຼາຍໆ ແຕ່ເຮົາບໍ່ເອົາສົ້ມປານໃດເນາະ, ເອົາແບບທຳມະດາ ກໍໃສ່ໄປນິດໜຶ່ງ. ຕໍ່ດ້ວຍໝາກແຕງທີ່ພັກໄວ້ເນາະ ກໍໃສ່ລົງໄປຈ້າ. ໃສ່ລົງໄປແລ້ວເຮົາກໍທຳການຕຳເລີຍຈ້າ, ໂຄເລ ໂຄເລ ໂຄເລ. ນີ້ຕຳແລ້ວ ແລ້ວເຮົາກໍພ້ອມເສີບຈ້າ. ນີ້ໝາກແຕງຂອງເຮົາທີ່ຕຳມື້ນີ້ເນາະ, ອາຫານບ້ານໆກໍມີຊີ້ນແຫ້ງ ມີອ່ອມ ມີຕຳໝາກແຕງ ແລ້ວກະມີຂົ້ວດັກແດ້ຈ້າທຸກຄົນ. ມາເດີ ກິນເຂົ້າແລງເດີ.